ທຸກຄົນ, ໃຜເດທີ່ຍັງຈື່ເຫດການນີ້ໄດ້ຢູ່? ເຫັນຮູບຂ້າງຫຼັງຕີໜ້າບໍ່? ບາງຄົນກໍຄືຊິໄດ້ເຫັນ ໄດ້ຮູ້ແລ້ວ ແລະ ບາງຄົນທີ່ເກີດໃໝ່ລຸ້ນລາວຄາວຫຼັງ ກໍຄືຊິຍັງບໍ່ຮູ້. ນີ້ແມ່ນໝູ່ບ້ານທີ່ຖືກນ້ຳຖ້ວມ ອັນເປັນເຫດມາຈາກເຂື່ອນເຊປຽນນ້ຳນ້ອຍແຕກ ແລະ ໄຫຼທະລຸເຂົ້າສູ່ໝູ່ບ້ານທາງພາກໃຕ້ຂອງລາວ, ໂດຍນ້ຳໄດ້ກວາດເອົາທຸກສິ່ງທຸກຢ່າງທີ່ມີຄ່າ, ບໍ່ວ່າຈະເປັນຊັບສິນທາງດ້ານວັດຖຸ ຫຼື ຊີວິດ. ເຊິ່ງໂສກອະນາດຕະກຳນີ້ເກີດຂຶ້ນຢູ່ທີ່ເມືອງສະໜາມໄຊ ແຂວງອັດຕະປື ຂອງ ສປປ ລາວ. ໂດຍເຫດການໃນຄັ້ງນັ້ນ ເຂື່ອນຄູກັນນ້ຳເຊປຽນນ້ຳນ້ອຍໄດ້ແຕກ ໃນຄ່ຳຄືນຂອງວັນທີ 23 ເດືອນກໍລະກົດ ປີ 2018 ກວາດລ້າງເອົາຊັບສິນຊີວິດຂອງປະຊາຊົນໃນຫົກບ້ານໄປໝົດ 100% ເຮັດໃຫ້ໝູ່ບ້ານແຫ່ງນີ້ຈົມຢູ່ໃຕ້ພື້ນບາດານ. ນ້ຳທະລັກພັດພາເອົາຊີວິດຂອງພີ່ນ້ອງທີ່ຮັກແພງຂອງຫຼາຍໆຄອບຄົວ ເສຍຊີວິດຫຼາຍກວ່າ 71 ກວ່າຄົນ. ນີ້ຄືຂໍ້ມູນຄ່າວໆນະ. ແລະ ໃນປັດຈຸບັນນີ້ ໝູ່ບ້ານແຫ່ງນີ້ໄດ້ກາຍເປັນໝູ່ບ້ານທີ່ຮ້າງ ຂຶ້ນຊື່ເລື່ອງຄວາມຫຼອນອັນດັບໜຶ່ງຂອງ ສປປ ລາວ. ບາງເລື່ອງເລົ່າກໍບອກວ່າ ໄດ້ກາຍບ້ານແຫ່ງນີ້ໄປໃນເວລາກາງຄືນ, ມັກເຫັນສິ່ງลี้ລັບ, ສຽງຮ້ອງໂຫຍຫວນຂອງເດັກນ້ອຍ, ຜູ້ໃຫຍ່ ແລະ ອື່ນໆ. ບາງທ່ານກໍບອກວ່າ ທີ່ມັນກາຍເປັນແບບນີ້ຍ້ອນວ່າ ບໍ່ມີໃຜກ້າມາຢູ່ໝູ່ບ້ານແຫ່ງນີ້ອີກ. ແມ້ເວລາຈະຜ່ານໄປຫຼາຍປີ, ບາງຄົນໄດ້ພັດພາກຈາກຄົນຮັກ, ພີ່ນ້ອງທີ່ຮັກແພງ, ສູນເສຍພໍ່ແມ່, ລູກ ຢູ່ໝູ່ບ້ານແຫ່ງນີ້ ແລະ ຍັງທຳໃຈບໍ່ໄດ້ ຈຶ່ງບໍ່ກັບມາຢູ່ອີກ. ບາງຄົນໄດ້ບອກວ່າ ບໍ່ມີໃຜເຂົ້າມາຢູ່ໝູ່ບ້ານແຫ່ງນີ້ໄດ້ອີກ ຍ້ອນວິນຍານຮ້ຽນທີ່ໄດ້ເສຍຊີວິດຈາກອຸທົກກະໄພໃນເຫດການຄັ້ງນັ້ນ ບໍ່ຍອມໃຫ້ເຂົ້າມາຢູ່. ແລະ ປັດຈຸບັນນີ້ກໍຍັງມີເລື່ອງເລົ່າຫຼອນທີ່ທຸກຄົນ, ປະຊາຊົນຫຼາຍໆຄົນທີ່ຜ່ານເຂົ້າມາໃນໝູ່ບ້ານຮ້າງແຫ່ງນີ້ ໄດ້ປະສົບພົບພໍ້. ເຫດການໃນຄັ້ງນີ້ເປັນການພາກຊີວິດຂອງຫຼາຍຄົນໄປໂດຍບໍ່ຮູ້ໂຕ ເພາະນ້ຳທະລັກເຂົ້າມາໃນກາງຄືນ. ດັ່ງນັ້ນແລ້ວ, ນັບຈາກນີ້ໄປ, ຄລິບນີ້ທີ່ຕະໜາເອົາລົງ ເພື່ອເຕືອນສະຕິຫຼາຍໆຄົນ, ບໍ່ວ່າຈະຢູ່ຈຸດໃດ, ບໍ່ວ່າຈະຢູ່ທີ່ໃດ, ຂໍໃຫ້ມີສະຕິໃນການໃຊ້ຊີວິດ ເພື່ອປ້ອງກັນໄພໂຕເອງ ແລະ ຄົນອ້ອມຂ້າງໃຫ້ໄດ້ຫຼາຍທີ່ສຸດ. ອັນນີ້ຄືເປັນເລື່ອງເລົ່າທີ່ໄດ້ເຫັນມາເດີທຸກຄົນເດີ. ຖ້າໃຜຫາກທີ່ຢູ່ເຂດນັ້ນ, ຫາກຢູ່ເຂດນັ້ນ ເຄີຍເຈີແບບໃດ, ສາມາດຄອມເມັນເລົ່າປະສົບການໃນໃຕ້ຄອມເມັນຂອງຕີນາຢ່າງສຸພາບໄດ້ເດີ.